ຕົວສອງແມ່ຕູ້ ອາຍຸ 70 ປີ ສັນຊາດຟີລິບປິນ ພ້ອມຂອງກາງຢາເສບຕິດ, ຢາໄອສ໌ ແລະ ເຮໂຣອິນ ຢູ່ສະໜາມບິນວັດໄຕ. ວັນທີ 18 ຕຸລາ 2025 ເວລາ 19 ໂມງ 10 ນາທີ, ເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕອາຄານສາກົນ ໄດ້ກວດກາກະເປົາເດີນທາງຂອງແມ່ຕູ້ອາຍຸ 70 ປີສອງຄົນ ສັນຊາດຟີລິບປິນ ທີ່ສົງໄສວ່າມີສານເສບຕິດ. ຜ່ານການກວດກາພົບເຫັນຢາເສບຕິດ, ຢາໄອສ໌ 5 ກິໂລກຣາມ, ເຮໂຣອິນ 1 ກິໂລກຣາມ ແລະ ໂຄເຄນ ນ້ຳໜັກລວມ 6.2 ກິໂລກຣາມ ຊຸກເຊື່ອງໃສ່ໃນກະເປົາເດີນທາງ ທີ່ຈະເດີນທາງອອກໄປມະນີລາ ປະເທດຟີລິບປິນ. ດັ່ງນັ້ນ, ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນ ເອົາຄຳໃຫ້ການເບື້ອງຕົ້ນ ພ້ອມເຮັດບົດບັນທຶກຍຶດຂອງກາງ ແລ້ວສົ່ງມອບຄະດີດັ່ງກ່າວ ຂອງກາງພ້ອມຜູ້ຖືກຫາ ມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອນຳໄປດຳເນີນຄະດີຕາມລະບຽບກົດໝາຍ.